ອ້າຍກໍຂີ່ລົດອອກມາເລີຍ ແລ້ວກໍມາຫາເຂົາເຈົ້ານີ້ ເຂົາເຈົ້າຖ້າອ້າຍຢູ່ບ່ອນອັນ ຢູ່ອັນດົງນາຊານຫັ້ນເດ້ ເຂົາຖ້າອ້າຍ ລົດຄົນໄທເຂົາຖ້າຢູ່ຫັ້ນ. ໄປໃສໝູ່ນອນ ໄປຂຶ້ນ ໄວແຮງເດ້ຂີ່ລົດ. ເຈົ້າເຫັນບໍ່ລາວ ບ່າວລາວເອັກນີ້ ເຈົ້າເຫັນ? ເຈົ້າບໍ່ເຫັນດອກ. ລາວຈອດຂີ່ລົດ ຈອດຢູ່ແຄມທາງ ລາວວ່າເຫັນຢູ່ເຈົ້າ. ອ້າຍໄລ່ນຳກໍບໍ່ທັນ ອັນນີ້ລະ ເລັວ ເຊີນທຸຈ້າ ເຊີນທຸຈ້າກະຕີໄດ້. ສະບາຍດີ ສະບາຍດີພໍ່ແມ່ພີ່ນ້ອງ ຝັ່ງລາວຝັ່ງໄທເນາະພີ່ນ້ອງເນາະ. ຍິນດີຕ້ອນຮັບ FC ເຂົ້າສູ່ຊ່ອງບ່າວຜູ້ໄທຄືເກົ່າລະພີ່ນ້ອງເນາະ. ມື້ນີ້ບ່າວຜູ້ໄທຊິເດີນທາງໄປກັບບ່າວຫຼ້າເອັກເນາະພີ່ນ້ອງ ຊິເດີນທາງໄປຫາສາວນາງພີ່ນ້ອງເອີຍ ຢູ່ທີ່ບ້ານປູນໝາກມີ້ນະພີ່ນ້ອງເນາະ. ແລ້ວກະນ້ອງໆ ສອງສາມຄົນເນາະ ໝູ່ເພິ່ນນັ້ນລະພີ່ນ້ອງເນາະ. ຕອນນີ້ບ່າວຜູ້ໄທກຳລັງເດີນທາງໄປພີ່ນ້ອງເອີຍເນາະ ເປັນຈັ່ງໃດກະໄປຕິດຕາມມາຊົມກັນພີ່ນ້ອງເອີຍເນາະ. ຝາກ FC ກົດຕິດຕາມແດ່ພີ່ນ້ອງເອີຍເນາະ ກົດຕິດຕາມ ກົດໄລ ກົດແຊເນາະ ກ່ອນຊິໄປຮັບຊົມຄລິບພີ່ນ້ອງເອີຍເນາະ. ຕອນນີ້ບ່າວຜູ້ໄທກຳລັງຊິເດີນທາງເນາະ ຕິດລົດກ່ອນພີ່ນ້ອງ. ໂອ້ຍ ລົດກະຕິດຍາກ ຕິດຍາກພີ່ນ້ອງ. ເສັ້ນທາງກະເປັນເສັ້ນທາງດິນແດງເນາະພີ່ນ້ອງເນາະ ເສັ້ນທາງຂີ້ຕົມເນາະພີ່ນ້ອງ. ເດີນທາງໄປສູ່ໝູ່ບ້ານປູນໝາກມີ້ພີ່ນ້ອງ ເພາະວ່າບ່າວຜູ້ໄທໄດ້ນັດນ້ອງໆໄວ້ແລ້ວພີ່ນ້ອງເອີຍ ເຂົາເຈົ້າຢູ່ເຮືອນຢູ່ເນາະພີ່ນ້ອງ. ຮອດແລ້ວພີ່ນ້ອງເອີຍ ຮອດໝູ່ບ້ານປູນໝາກມີ້ແລ້ວເນາະພີ່ນ້ອງ. ພໍແຕ່ຮອດໝູ່ບ້ານຂອງນ້ອງໆ ກະເປັນເພິ່ນປູຫີນເນາະພີ່ນ້ອງເນາະ ປູຫີນ ເສັ້ນທາງ. ຕອນນີ້ກະມາຮອດບ້ານຂອງນ້ອງນາງແລ້ວພີ່ນ້ອງ ສາວນາງ. ໃສ່ເຂົ້າລິ້ວເດີ້ ມາ ມາ ເອີ້ນວ່າໂທຫາວ່າມາຫາ ກະອ້າຍກະຂີ່ລົດອອກມາເລີຍ ແລ້ວກະມາຫາເຂົາເຈົ້ານີ້ ເຂົາເຈົ້າຖ້າອ້າຍຢູ່ບ່ອນອັນ ຢູ່ອັນດົງນາຊານຫັ້ນເດ້ ເຂົາຖ້າອ້າຍ ລົດຄົນໄທເຂົາຖ້າຢູ່ຫັ້ນ. ສາວນາງຄົນງາມພີ່ນ້ອງເອີຍ ຍັງງາມຄືເກົ່າມາຊັ້ນເລີຍ. ໃສ່ໝູ່ນອນ ໄປຂຶ້ນ ຂ້ອຍຊິເອີ້ນຢູ່ສາວນາງເມື່ອກີ້ນີ້ ຂັບລົດໄວໂພດ ໄວແຮງເດ້ຂີ່ລົດ. ເຈົ້າເຫັນບໍ່ລາວ ບ່າວລາວເອັກນີ້ ເຈົ້າເຫັນ? ເຈົ້າບໍ່ເຫັນດອກ. ລາວຈອດຂີ່ລົດ ຈອດຢູ່ແຄມທາງ ລາວວ່າເຫັນຢູ່ເຈົ້າ. ອ້າຍໄລ່ນຳກໍບໍ່ທັນ ອັນນີ້ລະ ເລັວ ເຊີນທຸຈ້າ ເຊີນທຸຈ້າກະຕີໄດ້. ເຈົ້າມາແຕ່ໃສເມື່ອກີ້ນີ້ສາວນາງ? ມາແຕ່ເມືອງ. ຮະ? ໄປຊື້ຫຍັງ? ໄປຊື້ຫຍັງ? ໄປຊື້ຫຍັງເນາະ? ລົງໄປເອົາ ລົງໄປເອົານຳອ້າຍ ລົງໄປເອົານຳອ້າຍໄປເງິນ. ຈະຕົວະໃຜ? ໄປເອົາເງິນນຳລາວ. ນີ້ລົງເອົາ ບ່າວຜູ້ໄທລາວມີເງິນຫຼາຍເດ້. ມີເງິນຫຼາຍແຕ່ກີ້. ໃຊ່ລະໄປ ຢູ່ໃສ ບ່າວຜູ້ໄທເນາະ. ໂອ້ ຢູ່ໃສ ເຈົ້າເຫັນບໍ່ເງິນອ້າຍ? ມີເງິນກະໃຫ້ນ້ອງໆແດ່ແຫຼະ ມີເງິນກະບໍ່ໃຫ້ນ້ອງໆເລີຍ. ໂອ້ ໄອ້ໄທບໍ່ໄດ້ມາ. ບໍ່ ສາວນາງ ເງິນເດືອນລາວຫຼາຍເດ້ ຂໍໂລດ ໃຫ້ແດ່ຈັກ 40 50 ພັນເນາະ. ເປັນໃດລາວ ລາວຂີ້ຖີ່ບໍ່? ໂອ້ຍ ເວົ້າໄປ ບໍ່ໄດ້ແບບນີ້ ຂີ້ຖີ່ຄັກເນາະ ບ່າວຜູ້ໄທ ຜູ້ສາວຂໍເງິນກໍບໍ່ໃຫ້. ໂອ້ ໄປ ບ່າວຜູ້ໄທຊິຂຶ້ນຢູ່ເທິງເຮືອນ ຄົນສວຍ. ສະບາຍດີ ສະບາຍດີຄົນສວຍ ຄົນງາມ. ສະບາຍດີເນາະ ພີ່ນ້ອງ. ໃສ່ລະສາວເປລດ ເອົາເປລດ ເອົາເລັວ. ອໍ ນອນຢູ່ນີ້ ຄືນອນຄັກແທ້. ທີ່ນ້ອງ ໄປແລ້ວອອກເລີຍ ຢູ່ໃສ? ໃສຄິດວ່ານັ່ງຖ້າອ້າຍເລີຍ. ພີ່ນ້ອງເອີຍ ໂອ້ ແບບນີ້ ອີ່ຫຍັງເນາະ ໄດ້ອີ່ຫຍັງນີ້? ຂະໜົມ ຂະໜົມຂະແໜມ ພີ່ນ້ອງ ໂອ້ຍ ພີ່ນ້ອງ ຫຼາຍອີ່ຫຼີ ພີ່ນ້ອງເອີຍ ສາວໆເພິ່ນ. ສະບາຍດີ ສະບາຍດີເນາະ. ຄືມາງາມແທ້ເນາະ ຄືງາມແທ້ເນາະ. ນ້ອງນັ່ງເບິ່ງນັ້ນເນາະ ມັນແຈ້ງ ເບິ່ງນີ້ມັນມືດ. ໄປຊິກິນກັນນະ ນະ ກິນຂະໜົມກັນ ກິນຢູ່ນີ້. ລົດເຈົ້າບໍ່? ລົດຄົນໄທ ເດີ ຖືລົດ ລົດອ້າຍມັນຍັງບໍ່ໄດ້ຖື. ມານຳເຂົາເຈົ້າຊື່ໆ. ສະບາຍດີ ມື້ນີ້ກໍ ສະບາຍດີນ້ອງ ນ້ອງ ນ້ອງ ສະບາຍດີນີ້ ສະບາຍດີແນ່ກວ່າ ເຫັນວ່າງາມກໍໄດ້ ສະບາຍດີ. ເຈົ້າໄປຈັງໄອ້ຄັນເຕີ ອາຍບໍ່? ມັນຫົວ ຫົວໄປສັງບໍ່? ຮະ ຫົວ FC ຫົວເຈົ້າ ຫົວຫຍັງຫົວ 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 ອ້າຍມີແຕ່ຫົວ ບໍ່ມີຫາງບໍ່? ອ້າວ ໄປໄດ້ນ້ອງປຸ ບໍ່ໄດ້ອອກສວນບໍ່ມື້ນີ້? ບໍ່ໄດ້ອອກສວນບໍ່? ອອກແຕ່ມື້ແລງ. ໂອ້ ອອກແລ້ວມາ ອອກ ນ້ອງໄດ້ຊະ ນ້ອງບໍ່ໄດ້ອອກສວນບໍ່? ຢູ່ເຮືອນເນາະ ພີ່ນ້ອງເອີຍ ຜູ້ສາວມີແຕ່ຜູ້ງາມ ພີ່ນ້ອງ ຢູ່ເຮືອນມື້ນີ້. ສາວນາງລາວມາຮອບນີ້ຄືວ່າຈ່ອຍລົງກວ່າເກົ່າ. ແມ່ນ ຊິຈະຈ່ອຍເນາະ ຕະກີ້ຄືວ່າຕຸ້ຍເນາະ. ບໍ່ ຕອນຂ້ອຍມານັ້ນລາວຄືວ່າໃຫຍ່ຕຸ້ຍເນາະ ຕຸ້ຍແຮງເນາະ ຕອນເຮົາມາເນາະ. ຕອນນີ້ລົງແລ້ວ. ເຈົ້າກິນຫຍັງ? ກິນຢາບໍ່ ຫຼືວ່າລົດຫຸ່ນ? ໄດ້ກິນຫຍັງ? ຂ້ອຍບໍ່ໄດ້ກິນຢາ. ອໍ ພີ່ນ້ອງເອີຍ ສາວໂສດ ສາວນາງ ຖ້າ FC ໄດ້ເບິ່ງຄລິບຂອງບ່າວຜູ້ໄທ ອາດຊິຮູ້ເນາະວ່າສາວຫຍັງ ສາວຫຍັງ ພີ່ນ້ອງເອີຍ. ອັນນີ້ກໍເປັນສາວນາງ ພີ່ນ້ອງ ສາວງາມໃນໝູ່ບ້ານເນາະ. ແລ້ວກໍຕໍ່ໄປແມ່ນນ້ອງສາວ ສາວອາລິວ ນີ້ເນາະ ສາວປລຸ. ຍັງໂສດຄືເກົ່າບໍ່ທັງສອງນີ້? ຍັງໂສດບໍ່ນ້ອງ? ແມ່ນບໍ່? ອ້າຍເຫັນຄືວ່າເຂົ້າເມືອງຕະຫຼອດ. ໃຜເຂົ້າເມືອງແລ້ວມີແຟນແລ້ວ? ເຂົ້າໄປຫາຜູ້ບ່າວບໍ່ຈັກ ແມ່ນບໍ່ນ້ອງ? ຜູ້ບ່າວເຈົ້າ ແຊັດຫາເຈົ້າຄືບໍ່ເຫັນ. ໃສ? ມັນໄປຫາຢູ່ນາ ໄປຫາຫຍັງ? ໃສ? ໄປດຳນານຳອ້າຍຫັ້ນແຫຼະ ຄັນແມ່ນນະ ຄັນແບບນັ້ນ. ຈ້າງຄົນລະມື້ 500,000. ມື້ 500,000 ພຸ້ນ. ຄືນໜຶ່ງ 2 ລ້ານ. ຄືນໜຶ່ງ. ເຮັດຫຍັງຄືນ? ເຮັດວຽກດຳນາ. ໂອ້ ເວົ້າໄປແລ້ວບາດນີ້ ພີ່ນ້ອງເອີຍ ສາວນາງເວົ້າໄປແລ້ວບາດນີ້. ສາວນາງ ສາວລິວ ສາວປລຸ ພີ່ນ້ອງເອີຍ. ດົນແລ້ວບ່າວຜູ້ໄທບໍ່ໄດ້ມາ ມາຢາມເນາະ ແລ້ວກະມາຢາມນ້ອງໆເນາະ ພີ່ນ້ອງ ຢູ່ໃນເຮືອນຂອງນ້ອງສາວທັງສາມ. ສາວນາງ ຜູ້ບ່າວບໍ່ໄດ້ມາຫຼິ້ນນຳບໍ່ກາງຄືນ? ບໍ່ ຝົນຕົກ. ຝົນຕົກ ບໍ່ມີຜູ້ບ່າວເນາະ. ບໍ່ມີຜູ້ບ່າວ. ເບິ່ງເສັ້ນທາງກໍໄປບໍ່ໄດ້. ເສັ້ນທາງຍາກເນາະ. ຄັນຝົນບໍ່ຕົກນີ້ຫຼາຍບໍ່ນ້ອງ? ຜູ້ບ່າວມາຫຼິ້ນຫຼາຍຢູ່ບໍ່? ຫຼາຍຢູ່. ອໍ ພີ່ນ້ອງ ສາວປລຸເດ້ຊະ ຜູ້ບ່າວຫຼາຍຢູ່ບໍ່ ແບບມາຫຼິ້ນຝົນບໍ່ຕົກນີ້? ຫຼາຍຢູ່ເນາະ ພີ່ນ້ອງ. ໂອ້ ບໍ່ ຜູ້ບ່າວຢູ່ເຂດໃດມາຫຼິ້ນນຳ? ຜູ້ບ່າວຢູ່ເຂດໃດເນາະ? ບ້ານນາລົງ. ບ້ານນາລົງພຸ້ນ ເຂົ້າມາໄກເນາະ. ນາລົງເກົ່າເດ້. ໂອ້ ນາລົງເກົ່າພຸ້ນ. ມາ ນີ້ນາລົງເມືອງນອງນີ້. ເອີ ນາລົງນີ້ກໍໄກເຕີບແລ້ວພຸ້ນ ໄກຢູ່ພຸ້ນອີກ. ອໍ ໄກເຕີບເດ້ພີ່ນ້ອງເອີຍ ເຂົາເຈົ້າມາຫຼິ້ນນຳ. ເຂົາເຈົ້າບໍ່ໄດ້ມາຫຼິ້ນກະມານອນຢູ່ນີ້ເລີຍບໍ່ ຫຼືວ່າເມືອ? ເມືອ. ກໍຝົນຕົກກໍຈຳເປັນໄດ້ນອນແນ່ນ້ອງເນາະ. ພີ່ນ້ອງເອີຍ ແບບວ່າຖ້າຜູ້ບ່າວມາຫຼິ້ນນຳນີ້ ຖ້າຝົນຕົກແບບເມືອບໍ່ໄດ້ນີ້ ໃຫ້ນອນຢູ່ນີ້ໄດ້ບໍ່? ໄດ້. ໂອ້ ທີມງານເຮົາ ບ່າວຫຼ້າຄືຊິໄດ້ນອນຢູ່ນີ້ແຫຼະມື້ນີ້. ບ່າວຫຼ້າເອີຍ ນອນຢູ່ນີ້ແຫຼະເຈົ້າ. ນອນນີ້ແຫຼະ. ເບິ່ງຝົນຊິຕົກແລ້ວນີ້ຮະ. ຢ່າມັນ ຢ່າ ດຽວຂ້ອຍຊິເກັບເຄື່ອງມາຢູ່ພີ້. ໂອ້ຍ ເວົ້າຄັກເດີເຈົ້າ. ພີ່ນ້ອງເອີຍ ສາວນາງ ເປັນໃດ ຍັງໂສດຄືເກົ່າບໍ່ເລີຍນ້ອງ ຫຼືວ່າແນວໃດ? ຍັງໂສດ. ຍັງໂສດຢູ່ບໍ່? ແມ່ນບໍ່ ຍັງໂສດບໍ່ນ້ອງ? ນ້ອງນາງ ໂສດແທ້ບໍ່? ໂສດແທ້ ໂສດຮ້ອຍ. ໂອ້ ໂສດຮ້ອຍເລີຍ. ແມ່ນຢູ່ບໍ່ພີ່ນ້ອງ? ບໍ່ເຊື່ອດອກ ຄົນງາມປານນີ້ພີ່ນ້ອງ. ບໍ່ເຊື່ອ. ບ່າວຜູ້ໄທບໍ່ເຊື່ອພີ່ນ້ອງ ຄົນງາມນີ້ບໍ່ເຊື່ອພີ່ນ້ອງວ່າໂສດເນາະ. ກະໂສດ. ພີ່ນ້ອງເອີຍ ບ່າວໂສດ ຜູ້ໃດກ້າຈີບກໍກ້າຈີບໄດ້ເດີພີ່ນ້ອງເດີ ແຕ່ວ່າບ່າວຜູ້ໄທນີ້ບໍ່ກ້າຈີບ ເພາະວ່ານ້ອງງາມໂພດເນາະ ບໍ່ກ້າຈີບນະ. ຄັນຄົນງາມນີ້ບໍ່ກ້າຈີບເດີພີ່ນ້ອງເອີຍ. ເນາະ. ແມ່ນບໍ່ ບ່າວຫຼ້າ? ແມ່ນໆໆ. ເພາະວ່ານ້ອງມີສິດເລືອກເດ້ ຄົນງາມເດ້ພີ່ນ້ອງ. ໄດ້ເລືອກ ຈະເລືອກຫຼາຍຊື່ໆ ເລືອກແຕ່ເຂົາຈິງໃຈ. ເອີ ເຂົາວ່າບໍ່ໄດ້ເລືອກ ເຂົາກໍເລືອກຫາແຕ່ຄົນທີ່ຈິງໃຈ ຄົນຫຼໍ່ ແລ້ວກໍຄົນລວຍນຳ. ຄົນລວຍນຳເນາະ ສ່ວນຄົນຂີ້ທຸກຄືເຮົາໜີໄກໆພຸ້ນ. ຄືເຮົາບໍ່ມີສິດເລືອກເລີຍນະ. ແມ່ນໆໆ ໂອ້ ສ່ວນເກີນຊັດໆເລີຍແຫຼະ. ໂອ້ ພີ່ນ້ອງເອີຍ ຄືວ່າແຫຼະເນາະ ສາວກໍຢາກໄດ້ຄົນຫຼໍ່ໆ ລວຍໆ ນັ້ນແຫຼະພີ່ນ້ອງເອີຍ ຢາກໄດ້ຖານະດີໆ ແດ່ໜ້ອຍໜຶ່ງ. ຊິນ້ອງກໍປູກອີກບໍ່? ປູກ. ແລ້ວນະ? ແລ້ວ. ຊິນ້ອງເຂົ້າຈັກຄົນມື້ວານ? ມື້ວານ ມື້ເຊົ້ານີ້ຊິນ້ອງເຂົ້າຈັກຄົນ? ເຂົ້າເມືອງຈັກຄົນ? ສອງຄົນກັບອາເນັກ. ໂອ້ ອາເນັກບໍ່? ອາເນັກ ອາເນັກທີ່ເຮົາແວ່ເມື່ອກີ້ນີ້. ຕ້ອງໄປຈື່ແທ້ວ່າອາເນັກ ສາວອາເນັກ. ມີບາຍແຕ່ຈ້າແກ້ວຄື ມີແຕ່ຜູ້ງາມພີ່ນ້ອງເອີຍ ສາວປລຸ ໃນຕະເກັດ ຍິ້ມງາມແທ້ ປ້ານ້ອງປລຸ ນ້ອງປລຸ ນ້ອງປລຸ ນ້ອງລິວ ຜູ້ຊາຍຜູ້ຊາຍ ນອນເບິດຫະ. ໂອ້ ຍູ້ເອົານ້ອງ ຍູ້ເອົານ້ອງ. ໂອ້ ມາກິນຂະໜົມກ່ອນຈະໄປ ກິນຂະໜົມກ່ອນແມ່. ໂອ້ ສາວບລີດເພິ່ນ ມີຜູ້ບ່າວແລ້ວບໍ່? ນ້ຳມັນລົດເພິ່ນເບິດພີ່ນ້ອງ ນ້ຳມັນລົດນ້ອງເພິ່ນເບິດເນາະ ເພິ່ນຂົນເບຍວິກຢູ່ເນາະ. ພີ່ນ້ອງຍັງນອນນຳກັນຢູ່ບໍ່ນ້ອງ? ນອນຢູ່ບ່ອນດຽວກັນເລີຍບໍ່? ອໍ ສາວໂສດນີ້ສະແດງວ່າມານອນນຳສາວນາງແມ່ນບໍ່? ອໍ ເພື່ອຕອນແລງ ເພື່ອຖ້າຜູ້ບ່າວເນາະ ລໍຖ້າໜຸ່ມໂສດແມ່ນບໍ່? ໂອ້ ພີ່ນ້ອງເອີຍ ເພາະວ່າຮີດຂອງເຂົາເຈົ້ານີ້ບໍ່ແມ່ນຮີດເນາະພີ່ນ້ອງ ສ່ວນຫຼາຍແມ່ນເຂົາເຈົ້າຈະ ສາວໂສດນີ້ສ່ວນຫຼາຍແມ່ນຈະນອນນຳກັນເນາະນ້ອງເນາະ. ສາວໂສດນອນເປັນກຸ່ມບໍ່? ນອນເປັນກຸ່ມໆ ແລ້ວກະຜູ້ບ່າວ ເວລາຜູ້ບ່າວຂຶ້ນມາກະໄດ້ເຂົ້າຢູ່ບ່ອນນອນບ່ອນດຽວເລີຍເນາະ. ເວົ້າເປັນຕາຢາກມາຫຍອກອີ່ຫຼີ ຜູ້ສາວໂຕນີ້ພີ່ນ້ອງເອີຍ. ຄັກແທ້ວະ. ເອີ ຄັກອີ່ຫຼີເນາະ ບໍ່ລະ ແບບວ່າຜູ້ບ່າວໂສດນີ້ ຂຶ້ນມາເລີຍ ຂຶ້ນມາຊິໄປຫຍອກເລີຍບໍ່? ແມ່ນ ຖ້າວ່າຜູ້ບ່າວນີ້ໂສດນີ້ຂຶ້ນມາລົມນີ້ພີ່ນ້ອງ ຕ້ອງເຂົ້າຢູ່ໃນບ່ອນນອນ ແລ້ວກໍລົມກັນພີ່ນ້ອງເອີຍ ແບບລົມຢູ່ໃນບ່ອນນອນເລີຍພີ່ນ້ອງເອີຍ. ແລ້ວຕິດເຊື້ອມາຈາກໃສອີກເນາະບາດນີ້? ບໍ່ນ້ອງນາງ ແບບຜູ້ບ່າວຂຶ້ນມານີ້ຢູ່ໃນເຮືອນນີ້ ຫຍອກຢູ່ໃນຫ້ອງເລີຍກໍໄດ້ບໍ່? ຫຍອກແບບ ເອົາ ຂຶ້ນເຂົ້າໃນຫ້ອງເຮັດຫຍັງຊະ? ລົມກັນຊື່ ໆ ເຂົ້າໄປປຸກແລ້ວກໍອອກນອກ. ເອີ ເຂົ້າໄປປຸກ ໄປປຸກ ລົງໄປຫຼິ້ນຢູ່ລຸ່ມພຸ້ນບໍ່? ຄິດວ່າເຂົ້າໄປໃນຫ້ອງແລ້ວກໍລົມກັນຢູ່ໃນຫ້ອງ ແບບນັ່ງລົມກັນ ບໍ່ໄດ້ບໍ່ແບບນັ້ນ? ບໍ່ໄດ້. ໂອ້ ຄະລຳ ຄະລຳເນາະ. ມັນປຸກຊື່ໆລະໄດ້ເນາະ. ປຸກ ເຂົ້າໄປປຸກລະໄດ້ ອອກໄປຫຼິ້ນຢູ່ນອກພີ້. ຈັ່ງຊີ້ບໍ່? ຄິດວ່າເຂົ້າໄປຄືອັນຊົນເຜົ່າມັງກອງເຂດນັ້ນ ເພິ່ນວ່າເຂົ້າຢູ່ລົມຢູ່ໃນຫ້ອງເລີຍກໍໄດ້ ພີ່ນ້ອງ ພີ່ນ້ອງ. ບໍ່ໄດ້. ຕ່າງກັນນະ ຕ່າງກັນເນາະພີ່ນ້ອງເນາະ. ຄືຜູ້ສາວນອນໃນຫ້ອງ ແມ່ນ ແລ້ວກໍຜູ້ບ່າວມາປຸກ ແລ້ວກໍອອກມາລົມຢູ່ນອກ. ແມ່ນ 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 ເພິ່ນວ່າແບບນັ້ນ. ອໍ ແຕ່ວ່າຫຍອກຢູ່ໃນຫ້ອງບໍ່ໄດ້. ຖ້າຫຍອກຢູ່ໃນຫ້ອງນອນເລີຍເປັນໄດຄະລຳບໍ່? ມັນກໍປົກ ຄະລຳ ມັນກໍປົກກະຕິແລ້ວເນາະທຸກຄົນ. ຄະລຳ ຖ້າເຮົາຟືນນີ້ບໍ່ໄດ້ບໍ່ເນາະ? ຖ້າເຮົາຟືນແບບລັກ ແບບວ່າຢາກລົມຢູ່ຫັ້ນກໍໄດ້ບໍ່? ອໍ ຕ້ອງຄະລຳເນາະ. ໂອ້ ລາວຢາກຟືນໄດ໋ ລາວຢາກຊູຊີ ລາວເຫັນບໍ່? ບໍ່ ແຕ່ວ່າຄະລຳລາວກໍຍັງຊູຊີ. ໂອ້ ຊູຊີຂະໜາດ ບໍ່ແມ່ນ ຄວາມໝາຍຖາມເບິ່ງ ແບບວ່າ ແບບບາງຄົນກໍຢາກຊູຊີກໍມີໄດ໋. ໂອ້ ຊີ້ບໍ່? ແບບຜູ້ບ່າວຂຶ້ນມາຂີ້ດື້ໆ ຫ້ວຍ ຢາກລົມຢູ່ຫັ້ນເລີຍລະ. ວ່າແຕ່ຕັ້ງແຕ່ເປັນສາວມາ ເຄີຍມີບໍ່ແບບຜູ້ບ່າວທີ່ແບບດື້ໆນະ ແບບເຂົ້າໄປຫ້ອງນອນແລ້ວກໍຫຍອກເລີຍ ມີບໍ່? ຫຍອກຢູ່ຫ້ອງເລີຍ. ບໍ່ຄ່ອຍເຫັນເນາະ. ບໍ່ເຄີຍ. ອໍ ຄິດວ່າມີຜູ້ບ່າວທີ່ບາງຄົນແບບດື້ນະ ໄປລົມແລ້ວກໍຫຍອກແບບນ້ອງໆໃນຫ້ອງ ບໍ່ມີເນາະ. ແມ່ນ. ກໍຄືຜູ້ບ່າວຢາກມາລົມກໍມາປຸກໃນຫ້ອງ ແລ້ວກໍອອກມາລົມຢູ່ນອກພີ້. ອໍ ຖ້າສົມມຸດຄົນເປັນແຟນກັນນີ້ ເຂົາຄຸຍກັນຈັ່ງໃດຊະ? ເຂົ້າລົມຢູ່ໃນຫ້ອງເລີຍກໍໄດ້ບໍ່ນ້ອງ? ບໍ່ໄດ້. ບໍ່ໄດ້ອີກບໍ່? ບໍ່ ຄວາມໝາຍຄືແບບຄົນທີ່ແບບເປັນແຟນກັນນະ ສົມມຸດເຈົ້າກັບບ່າວຜູ້ໄທນີ້ເປັນແຟນກັນ ລົມກັນຈັ່ງໃດບັດນີ້? ລົມກັນຢູ່ລຸ່ມອີກບໍ່ ຫຼືວ່າລົມຢູ່ນຳໝູ່ນຳຄູ່? ຢູ່ນຳໝູ່ຄືກັນ. ຢູ່ນຳໝູ່ຄືກັນ. ເສັດໝູ່ທີ່ບໍ່ມີແຟນເຫງົາແລ້ວເນາະບັດນີ້. ຄືຢູ່ນຳກັນເນາະ ທຳມະດາມັນບໍ່ຈັກມ່ວນແລ້ວຢູ່ແບບນັ້ນເນາະ. ແມ່ນບໍ່? ຫຼືວ່າລົມພິເສດບໍ່ ຫຼືວ່າອອກໄປລົມແບບໃກ້ໆນະ ແບບໝູ່ຢູ່ນີ້ ເຮົາຢູ່ພຸ້ນ ຈັ່ງຊີ້ບໍ່? ຢູ່ນຳກັນ. ຢູ່ນຳກັນເລີຍ. ຢູ່ນຳກັນເລີຍ. ໂອ້ ເຮັດໄດ້ຈັ່ງຊິຄຸຍກັນໄດ້ບັດນີ້. ຊິໄດ້ ມັນເດິກກ່ອນ. ໃຫ້ມັນເດິກກ່ອນ. ເຮັດໄດ້ຊິໄດ້ຜົວນີ້. ອັນໃດກໍ ຄັນຊິຄຸຍກັນໃຫ້ມັນເດິກກ່ອນ. ອໍ ເດິກ. ອໍ ຄວາມໝາຍນີ້ ຖາມເດິກນີ້ ຢ່າສະແດງວ່າໄປທາງອື່ນເດ້ ຊິແມ່ນບໍ່? ນີ້ຄວາມໝາຍເພິ່ນເວົ້ານະ. ແມ່ນບໍ່? ກໍຄືຖ້າແບບຜູ້ໃດເປັນແຟນກັນເນາະ ແລ້ວກໍຢາກຄຸຍກັບນ້ອງ ແລ້ວນ້ອງເພິ່ນເວົ້າ ຖ້າມັນເດິກກ່ອນຈັ່ງຄຸຍເລື່ອງເຮົາທັງສອງຄົນນີ້ ຫຍັງປະມານນີ້ນະ. ຄຸຍເລື່ອງນັ້ນເນາະ. ຄວາມໝາຍຄືຂ້ອຍຮັກເຈົ້າ ເຈົ້າຮັກຂ້ອຍ ເຮົາກະເວົ້າ ແບບວ່າພໍ່ແມ່ມາຂໍອີ່ຫຍັງປະມານນີ້ເນາະ ສາວນາງ ແມ່ນບໍ່? ຄືອີເບີນໃໝ່ ຄືອີເບີນໃໝ່ມັນນີ້ບໍ່? ນ້ອງກໍເວົ້າວ່າ ຖ້າມັນເດິກກ່ອນເນາະ ຄັນເວົ້າເສັດຕໍ່ໜ້າໝູ່ກໍອາຍແລ້ວວ່າ ແມ່ນບໍ່? ໝູ່ຟັງນຳແລ້ວ ເອົ້າ ສອງຄົນນີ້ເວົ້າກັນຫຍັງອີກ ຈັກໜ້ອຍກັນ. ຝົນອັນຕົກມື້ວານຊືນນີ້ແຮງຢູ່ບໍ່ ຢູ່ບ້ານນ້ອງ? ແຮງ. ຈັກມື້ມັນຕົກ? ສອງມື້ ສາມມື້ ລຽນຕິດບໍ່? ຢູ່ ສອງມື້. ສອງມື້ ຢູ່ເມືອງກໍສອງມື້ ສາມມື້ ມັນລຽນຕິດ ນ້ຳຖ້ວມເບິດ ເກືອບຮອດເຮືອນອ້າຍ ນ້ຳເຊ. ບໍ່ມີ ບໍ່ມີນ້ອງໆເຂົ້າໄປເບິ່ງ ບໍ່ໄປຊ່ວຍອ້າຍເລີຍ ນ້ຳຊິຖ້ວມມື້ວານ. ຊຸນ້ອງບໍ່ໄດ້ເຂົ້າໄປຊ່ວຍອ້າຍເລີຍ ນ້ຳຊິຖ້ວມມື້ວານ. ທາງມັນຍາກ. ທາງມັນຍາກ. ໂອ້ ເຂົ້າໄປບໍ່ໄດ້. ມີແຕ່ຜູ້ຈົບຜູ້ງາມພີ່ນ້ອງ. ໂອ້ຍ ເລີຍອີກ ກັນໄດ້ ຄົນງາມເລີຍ. ໂອ້ຍ ບໍ່ອາດຈະຊ່ວຍ ເລັວລູກ. ສາວນາງ ນ້ອງສາວເພິ່ນມາໃໝ່ເນາະນີ້ເນາະ. ສະບາຍດີນ້ອງ. ສະບາຍດີ. ນ້ອງຫຍັງນີ້? ນ້ອງອັບເດດ. ອັບເດດ. ປ້າ ຊິມາງາມແທ້. ຄິດຮອດບ່າວຜູ້ໄທຢູ່ບໍ່? ຄິດຮອດ. ຄິດຮອດຢູ່. ເອີຍ ແບບນີ້ແມ່ ຄິດຮອດແທ້ບໍ່? ຄິດຮອດແທ້ບໍ່? ຄິດຮອດແທ້. ຄິດຮອດຜູ້ໃດເນາະ? ຄິດຮອດບ່າວຜູ້ໄທບໍ່? ຄິດຮອດບ່າວຜູ້ໄທບໍ່? ຕົວະແລ້ວພີ່ນ້ອງ. ບ່າວຜູ້ໄທ ບ່າວຜູ້ໄທມາຕະຫຼອດຢູ່ບໍ່? ບໍ່ເຄີຍເຫັນລາວມາບໍ່? ອໍ ຢ້ານລາວມາຕອນເດິກ ຈະບໍ່ເຫັນບໍ່ຈັກ. ດົນແລ້ວບໍ່ໄດ້ມາພີ່ນ້ອງ. ຕົວະກັນບໍ່ຈັກ. ບໍ່ມີແທ້ຫຼືວ່າຕົວະ? ຕົວະບໍ່? ຕົ້ມຊື່ໆວະ. ບໍ່ແມ່ນຕົ້ມຈົນເປື່ອຍບໍ່ຈັກ. ບໍ່ໄດ້ຕົວະ ຕົ້ມຊື່ໆ. ຕົ້ມຈົນເປື່ອຍ. ໂອ້ຍ ຕາຍແລ້ວເນາະ. ໂສດໝົດເນາະຕອນນີ້ເນາະ. ສີ່ສາວພີ່ນ້ອງເອີຍ. ນີ້ໂສດເບິດແລ້ວຕອນນີ້ເນາະ. ມີແຕ່ຄົນໂສດນີ້. ຝົນຕົກບໍ່ໄດ້ແຮງຕິທາງນີ້? ຕົກແຮງ. ຕົກແຮງຢູ່ບໍ່? ແຕ່ວ່າແຖວນີ້ມັນເປັນພູ ນ້ຳກໍເລີຍບໍ່ຖ້ວມເນາະ. ນ້ຳບໍ່ຫຼາຍນະ ນ້ຳແຖວນີ້. ຂ້ອຍຄິດວ່າເສັ້ນທາງຂາດແລ້ວ ຊິໄປບ້ານສາວນາງບໍ່ໄດ້ແລ້ວເນາະ. ບໍ່ຫຼ້າ ບໍ່ຫຼ້າ ຄິດຮອດ ຄິດຮອດແຮງໆວ່າ ຄິດຮອດສາວນາງ. ຕອນຝົນຕົກນະໄປບໍ່ໄດ້ແລ້ວບໍ່? ເສັ້ນທາງອອກໄປເມືອງກໍບໍ່ໄດ້ບໍ່? ມັນມື່ນບໍ່? ນ້ຳຖ້ວມຕິ? ບໍ່ ມັນມື່ນ. ມັນແຮງ. ຊຸນ້ອງແບບຍາມຝົນຕົກນີ້ ນ້ຳຂຶ້ນນີ້ ຊຸນ້ອງໄປອາບນ້ຳຢູ່ໃສນ້ອງ? ອາບນ້ຳຫ້ວຍ. ອາບນ້ຳຫ້ວຍເລີຍ. ເອົ້າ ມັນບໍ່ຂຸ່ນບໍ່? ມັນຂຸ່ນລະ. ຂຸ່ນເນາະ ນ້ຳເນາະ. ນ້ຳບໍ່ໄດ້ໃສເນາະ. ເພິ່ນຈະກັ້ນຫຼາຍບັດນີ້ ກັ້ນບໍ່? ກັ້ນ ແຕ່ວ່າອາບນ້ຳຕອນນັ້ນແຫຼະເນາະ ອາບນ້ຳຫ້ວຍເນາະ. ໂອ້ ຈັກໜ້ອຍ ນ້ອງໆເພິ່ນວ່າຊິພາທີມງານບ່າວຫຼ້າກັບບ່າວຜູ້ໄທລົງໄປຊ່ອນປາພີ່ນ້ອງເອີຍ ຊ່ອນປາຢູ່ຫ້ວຍ. ຈັກຄົນເຮົາຊິໄປນຳກັນນີ້? ໃຜແດ່ຊິໄປຈັກໜ້ອຍ? ໄປເບິດນີ້. ໄປເບິດເລີຍ. ເຈົ້າກໍໄປບໍ່? ໄປເບິດບໍ່ນີ້? ກໍເອົານ້ອງເອງ. ໄປເບິດ. ໄປເບິດບໍ່? ຊື້ແປ້ງເລີຍ. ໄປເບິດກະຜູ້ໃດວ່າງຈຶ່ງໄປ ຖ້າບໍ່ວ່າງກະເຮັດວຽກເດີ. ໄປຊ່ອນເອົາປາຄໍ່ໃຫຍ່. ມີບໍ່ປາຄໍ່ໃຫຍ່? ສາວບີດ ຖ້າເຈົ້າບໍ່ວ່າງໄປປູກໄມ້ກະໄປປູກໄມ້ໂລດໄດ໋. ຈັກໜ້ອຍແມ່ເຈົ້າຊິວ່າ ເອົ້າ ໄປທາງໃດອີກບັດນີ້ ບໍ່ເຮັດວຽກເຮັດງານ. ມີແຕ່ຜູ້ຈົບຜູ້ງາມພີ່ນ້ອງເອີຍ. ໃສ່ແຫຼະ ໃສ່ແຫຼະ ນ້ອງອາລິວໄປໃສລະ? ແຕ່ງໜ້າ. ແຕ່ງໜ້າແຕ່ງຕາ ນ້ອງຄືບໍ່ໄດ້ແຕ່ງເນາະ ຍັງງາມເສຍພໍພີ່ນ້ອງເອີຍ ເຮັດລຸຍພີ່ນ້ອງ. ເບິ່ງຫາ ບໍ່ໄດ້ແຕ່ງໃນໜ້ານີ້ພີ່ນ້ອງເອີຍ ງາມໆ ແບບທຳມະຊາດ. ຕັດ ຕັດພໍດີ. ນ້ອງສາວບລີດກໍບໍ່ໄດ້ແຕ່ງ. ໂອ້ ເພິ່ນຫາກັນມາແຕ່ຂົນໄມ້ວິກພີ່ນ້ອງເອີຍ ຍັງບັກງາມໆ ພີ່ນ້ອງ. ນີ້ ນ້ອງສາວປລຸພີ່ນ້ອງ ຄົນງາມ. ພິ່ນຕັດເລັບຢູ່ພີ່ນ້ອງ ຮັກສາຄວາມປອດໄພ ບາງທີຢ້ານມັນຢິກຜູ້ບ່າວເລັບຍາວເນາະ ຢ້ານບາງທີເລັບຍາວຊິຢິກຜູ້ບ່າວ. ນ້ອງນີ້ຢິກຜູ້ບ່າວເກັ່ງເດ້ ຂ້ອຍເບິ່ງ ແມ່ນບໍ່? ນ້ອງມັກຢູ່ບໍ່ ຢິກຜູ້ບ່າວ? ມັກຢູ່. ນ້ອງບໍ່ຢ້ານເຂົາເຈັບບໍ່? ຢ້ານຫຍັງ ກະໂຕເຂົາ ແມ່ນກະໂຕຂ້ອຍ. ບໍ່ວ່າດອກ ນ້ອງຢິກເຂົາ ເຂົາກໍເຈັບນະ. ຂ້ອຍກໍຂ້ອຍຫ່ວງນະ. ເອີ ຜູ້ບ່າວເຈົ້າແຫຼະ ເຈົ້າຫ່ວງ. ໄທນີ້ຫ່ວງຢູ່ບໍ່ ຫຼືວ່າຊິ ລາວຢິກ ລາວຢິກຕະຫຼອດ ລາວຢິກຕະຫຼອດ ຫ່ວງອີ່ຫຼີ ລາວຢິກຕະຫຼອດເນາະ ລາວຢິກຕະຫຼອດເດ້. ໂອ້ ລາວຫ່ວງເຈົ້າຕ້ອງບໍ່ຢິກດອກລະ. ມີແຕ່ເຂົາຊິຢິກຫັ້ນຕິ. ພີ່ນ້ອງເອີຍ ມື້ນີ້ກໍມາຫຼິ້ນມາຫົວນຳນ້ອງໆນີ້ລະ ເພື່ອ FC ຄິດຮອດນະພີ່ນ້ອງ. ອ້າວ ແຕ່ ໂຕພີ່ນ້ອງ ເສຍເທົ່າໃດ? ມີແຕ່ຜູ້ງາມພີ່ນ້ອງ. ອັດຜູ້ນັ້ນ ອັດຜູ້ນັ້ນ. ສະບາຍດີ ສະບາຍດີເດີ ສະບາຍດີ FC ທຸກທ່ານເນາະ ສະບາຍດີ. ມື້ນີ້ມາຫານ້ອງນາງ ແລ້ວກະໝູ່ເພື່ອນ ເປັນຄືກັນເນາະ. ສະບາຍດີຄັບ ຖືກຜູ້ສາວສຳພາດ. ຕອນນີ້ສາວນາງເພິ່ນກຳລັງສຳພາດໝູ່ເພິ່ນເອງ ສຳພາດໄດ້ຂະໜາດ ຍັງໂສດຢູ່ບໍ່? ຖາມດີໆລະ. ເຈົ້າຍັງໂສດຢູ່? ຍັງໂສດ. ໂສດຢູ່ບໍ່? ອັນນີ້ມີແຟນແລ້ວ ອັນນີ້ກໍບໍ່ແນ່ໃຈເດີວ່າ ໂສດບໍ່? ຖາມແລ້ວ ໂສດບໍ່ວະ? ມີແລ້ວ. ອໍ ພີ່ນ້ອງເອີຍ ສາມສີ່ສາວມີແຕ່ຜູ້ງາມ. ບ່າວໄທກໍຊິໄດ້ອຳລາພາຈາກກ່ອນພີ່ນ້ອງເອີຍ ນ້ອງໆກ່ອນເນາະ. ກໍມາຢາມ ບໍ່ມີຫຍັງເນາະພີ່ນ້ອງ ມາຢາມ ກໍມາຫຼິ້ນກິນຂະໜົມຫຼິ້ນ ກໍນັ່ງລົມກັນກັບນ້ອງໆນີ້ລະພີ່ນ້ອງ. ມາຍາມໃດກໍງາມຄືເກົ່າພີ່ນ້ອງເອີຍ. ບ່າວໄທກໍຊິໄດ້ຂໍປິດຄລິບກ່ອນເນາະພີ່ນ້ອງເນາະ. ບາຍບາຍ FC ແດ່ເນາະ. FC ທຸກຄົນ ບາຍບາຍແດ່ ບາຍບາຍແດ່ເນາະ. ນີ້ ເຈີກັນຄລິບໜ້າເດີ. ສະບາຍດີ ມື້ໜ້າມາອີກ ມື້ໜ້າມາອີກ. ໂອ້ ຕາຍເນາະ.